ແມ່ຜູ້ຍັງຢູ່ ເຮົາກໍເຮັດໃຫ້ເພິ່ນໄດ້ ກໍຄືອຸປະຖຳປະຖາກ ເຮັດຄວາມດີ ບູຊາເພິ່ນ. ບໍ່ແມ່ນຊິວ່າຖ້າໃຫ້ຕາຍຈັ່ງເຮັດໃຫ້ເດ້ ບໍ່ແມ່ນເດ້. ກໍຄືປະພຶດຕົວດີຫັ້ນແຫຼະ ປະພຶດຕົວເອງຢູ່ໃນສິນຫ້າ ບໍ່ຂ້າ ບໍ່ລັກ ບໍ່ປະພຶດຜິດໃນກາມ ບໍ່ເວົ້າຕົວະ ບໍ່ດ່າ ບໍ່ປ້ອຍ ບໍ່ເວົ້າຄຳຫຍາບ ບໍ່ເວົ້າເພີ້ເຈີໄຮ້ສາລະ ບໍ່ເສບສິ່ງມຶນເມົາ ສິ່ງທັງຫຼາຍທັງປວງເຫຼົ່ານີ້ເຮົາເວັ້ນ ເວັ້ນໃຫ້ໄດ້ ລະໃຫ້ຂາດ ງົດໃຫ້ໝົດ ແລ້ວພໍ່ແມ່ເພິ່ນຫາກຊິດີໃຈ. ອັນນັ້ນເປັນການຕອບແທນອີກຢ່າງໜຶ່ງນະ. ໂດຍສະເພາະແມ່ນເປັນສິ່ງທີ່ສູງຂຶ້ນ ເພາະໂດຍປົກກະຕິນະ ຄົນສ່ວນຫຼາຍກໍເຮັດຈັ່ງໃດ? ກະລ້ຽງເພິ່ນເນາະ ລ້ຽງກາຍ. ພະພຸດທະເຈົ້າເພິ່ນກໍຕັດໄວ້ວ່າ ໜ້າທີ່ຂອງລູກທີ່ຈະປະພຶດປະຕິບັດຕໍ່ພໍ່ຕໍ່ແມ່ ກໍມີຢູ່ຫ້າຢ່າງພຸ້ນນະ. ອັນທີໜຶ່ງ ເພິ່ນລ້ຽງເຮົາມາແລ້ວລ້ຽງເພິ່ນຕອບ. ລ້ຽງນີ້ມີລ້ຽງຢູ່ສອງຢ່າງ ລ້ຽງກາຍກັບລ້ຽງໃຈ. ລ້ຽງກາຍກໍຄືເອົາເຂົ້ານ້ຳຊຳປາ ໂພຊະນາອາຫານ ເຄື່ອງນຸ່ງຫົ່ມດີໆງາມໆ ເຄື່ອງປະດັບເອ້ຍ້ອງຕ່າງໆ ເອົາມາໃຫ້ເພິ່ນ, ອາຫານໃດແຊບໆ ເອົາມາໃຫ້ເພິ່ນ ທັງພໍ່ທັງແມ່ເຮົາຫັ້ນນະ. ອັນທີສອງ ລ້ຽງໃຈ ກໍຄືທີ່ອາຈານເວົ້າ ເຮົາປະພຶດຕົນເອງຂອງເຮົານີ້ນະໃຫ້ດີ ຕັ້ງຕົນຢູ່ໃນສິນຫ້າ ແລ້ວເພິ່ນກໍຈະດີອົກດີໃຈດອກ ພໍ່ແມ່ນະ. ລູກບໍ່ເປັນພິດເປັນໄພຕໍ່ສັງຄົມ ບໍ່ເຮັດໃຫ້ພໍ່ແມ່ເດືອດຮ້ອນ ບໍ່ເຮັດໃຫ້ສັງຄົມເດືອດຮ້ອນ ກໍດີໃຈແລ້ວເດ້. ອັນນັ້ນລ້ຽງໃຈເພິ່ນເດ້ ຕອນນັ້ນເດ້. ຂໍ້ທີສອງ ສິ່ງທີ່ລູກບຸດທິດາຄວນຈະກະທຳຕໍ່ພໍ່ຕໍ່ແມ່ ກໍຄື ເຮົາໃຫຍ່ມາແລ້ວ ເຮັດວຽກການງານແທນເພິ່ນ ອາດຈະມີທຸລະກິດບໍ່ ຫຼືໄຮ່ນາຮົ້ວສວນ ຫຼືວຽກເຮືອນເລັກໆນ້ອຍໆນີ້ ຊຸມຫຼານນ້ອຍເຮົາທັງຫຼາຍ ບໍ່ແມ່ນຊິໃຫ້ແຕ່ແມ່ລຸກມາໜຶ້ງເຂົ້າໃຫ້ກິນຢູ່ຕະຫຼອດ. ເຮົາໃຫຍ່ແລ້ວເດ້ ເຮົາເຮັດໄດ້ແລ້ວ. ລຸກມາຕອນໜຶ້ງເຂົ້າເນາະ ອັນນະ ໜຶ້ງເຂົ້າ ເຮັດອາຫານການກິນໄປສັງໃຫ້ພໍ່ໃຫ້ແມ່ ລ້າງຖ້ວຍລ້າງບ່ວງ ຊັກເສື້ອຜ້າໃຫ້ເພິ່ນ. ບໍ່ແມ່ນອັນໃດກໍໃຫ້ແມ່ ໃຫ້ແມ່ ອາຍຸ 12 ປີ ຍັງໃຫ້ແມ່ ໃຫ້ແມ່ຢູ່ຊີ້ນະ. ໄອ້ຊັ້ນເຮົາໃຫຍ່ມາແລ້ວ ເຮົາຕ້ອງເຮັດວຽກການງານແທນເພິ່ນ ຕະຫຼອດເຖິງທຸລະກິດພຸ້ນລະ ກໍສືບຕໍ່ເພິ່ນ ເຮັດໃຫ້ມັນດີຍິ່ງໆຂຶ້ນໄປ ໃຫ້ໄດ້ກຳໄລສູງຍິ່ງໆຂຶ້ນໄປ ໂດຍການທີ່ປະພຶດຢູ່ໃນສິນໃນທຳທຸລະກິດນັ້ນໆນັ້ນນະ. ອັນທີສາມ ຮັກສາວົງຕະກູນເຈົ້າຂອງ ຢ່າໃຫ້ມັນເສື່ອມເສຍ. ພໍ່ແມ່ເປັນຄົນດີ ລູກໃຫຍ່ມາພັດຊິໄປເປັນຄົນຊົ່ວ ເຮັດຜິດສິນຜິດທຳ ພໍ່ແມ່ພັດຢູ່ໃນສິນໃນທຳ ຄືນີ້ຄືຊຸມພໍ່ຊຸມແມ່ເພິ່ນເຮັດ ມັກເຂົ້າວັດຟັງທຳ ມີໂອກາດກໍເຂົ້າມາໄຫວ້ພະສູດມົນ ຈະເລີນສະມາທິພາວະນານຳພໍ່ແມ່ຄູບາອາຈານ ໃສ່ບາດໃສ່ໂພກຍາມເຊົ້າ ລູກຫຼານເຮົາເຫັນກໍຕ້ອງເຮັດ ເພາະວ່າຕະກູນເຮົາເປັນຈັ່ງຊີ້ ດຳລົງຢູ່ໃນນີ້ ເພາະວ່າຫຍັງ ເຮົາເປັນຊາວພຸດເດ້ ເດີນຕາມຮອຍຂອງພະຜູ້ມີພະພາກເຈົ້າ ເດີນຕາມຄຳສອນຂອງເພິ່ນ. ຢ່າງບໍ່ໄດ້ແທ້ ບໍ່ໄດ້ມານັ່ງຫຼັບຕາ ບໍ່ໄດ້ມານັ່ງຈະເລີນພາວະນາ ກໍຍັງໄດ້ໃສ່ບາດໃສ່ໂພກ ໂດຍການພື້ນຖານຄືການໃຫ້ທານນັ້ນລະ ກໍຍັງດີ ເຮັດຕາມພໍ່ຕາມແມ່ເຮັດ ເພິ່ນເປັນຄົນດີ ມັກຊ່ວຍເຫຼືອສັງຄົມ ມີຈິດໃຈເອື້ອເຟື້ອເຜື່ອແຜ່ ເຮົາຮັກສາດຳລົງວົງຕະກູນເຮົາໄວ້ຈັ່ງຊັ້ນໃຫ້ມັນດີ ບໍ່ແມ່ນວ່າພໍ່ແມ່ດີ ເຈົ້າຂອງຂຶ້ນມາພັດຊົ່ວ ເຮັດໃຫ້ຕະກູນເສື່ອມເສຍ. ອັນທີສີ່ ເຮັດຕົນເອງໃຫ້ສົມກັບເປັນທາຍາດ ທີ່ວ່າເປັນຜູ້ສືບທອດມໍລະດົກຫັ້ນນະ ໃຫ້ເໝາະສົມ ເຮັດຕົນໃຫ້ເໝາະສົມກັບເປັນຜູ້ທີ່ສືບທອດມໍລະດົກຂອງເຮົານະ ຂອງພໍ່ແມ່ເຮົານະ. ຕ້ອງເຮັດຈັ່ງໃດ ຕ້ອງສືບທອດເພິ່ນຈັ່ງໃດລະບັດນີ້? ປະພຶດຕົນໃຫ້ດີ ກະທຳໃຫ້ດີ ບໍ່ໄດ້ກິນເຫຼົ້າສຳມະເລເທເມົາ ບໍ່ແມ່ນຊິໄດ້ເງິນເພິ່ນເຮັດທຸລະກິດໄດ້ເປັນພັນລ້ານ ແລ້ວເຈົ້າຂອງມາບໍລິຫານໜ້ອຍດຽວ ໝຸ່ນອຶດປຸ້ຍລະ ເຫຼືອ 100 ລ້ານກໍບໍ່ຮອດຊີ້ນະ ກະທຸລະກິດກໍລົ້ມຈົມໄປ. ອັນສຸດທ້າຍເພິ່ນຈຶ່ງວ່າເຮັດບຸນຫາຍາມທີ່ເພິ່ນໄດ້ລ່ວງລັບດັບຂັນຈາກໄປ ຍາມທີ່ພໍ່ແມ່ຕາຍຈາກເຮົາໄປລະ ເຮັດບຸນອຸທິດຫາ ເອີ້ນວ່າທັກຂິນານຸປະທານ ການເຮັດຄວາມດີ ບູຊາຄວາມດີ ບູຊາບຸນຄຸນພໍ່ແມ່ນະ ທີ່ເພິ່ນລ້ຽງດູເຮົາມາ ທີ່ເພິ່ນໃຫ້ກຳເນີດເຮົາມາ ເລືອດເນື້ອເຊື້ອໄຂທີ່ຢູ່ໃນຕົນໃນຕົວຂອງເຮົານີ້ແມ່ນຂອງເພິ່ນສ່ວນໜຶ່ງ ຂອງພໍ່ກັບແມ່. ຖ້າບໍ່ມີເພິ່ນກໍບໍ່ມີເຮົາໃນມື້ນີ້. ດັ່ງຊັ້ນເຮົາຕ້ອງລະນຶກນຶກເຖິງຫາ ພະຜູ້ມີພະພາກເຈົ້າເພິ່ນຈະວ່າ ນິມິດຕັງ ສາທາຣູປະນັງ ກະຕັນຍູກະຕະເວທິຕາ. ບຸກຄົນທີ່ຮູ້ບຸນຄຸນ ລະນຶກຢູ່ໃນໃຈວ່າເພິ່ນມີບຸນມີຄຸນ ແລ້ວກະທຳເຊິ່ງກາຍ ວາຈາ ແລະ ໃຈ ເພື່ອຈະຕອບແທນບຸນຄຸນຂອງພໍ່ແມ່ ແລະ ຜູ້ທີ່ມີພະຄຸນ, ອັນນັ້ນເປັນສັນຍະລັກຂອງຄົນດີ. ຢາກຮູ້ວ່າໂລໂກ້ຂອງຄົນດີເປັນຈັ່ງໃດ ລະແມ່ນໂຕນັ້ນ. ຕ້ອງມີຄວາມກະຕັນຍູ ຮູ້ບຸນຄຸນຄົນ. ບໍ່ແມ່ນແຕ່ພໍ່ແຕ່ແມ່ ລວມເຖິງໝູ່ຄູ່ພ້ອມ. ບໍ່ແມ່ນວ່າໝູ່ເຮັດຊ່ອຍຕົວ ອຸປະຖຳອຸປະຖາກ ເບິ່ງແຍງເຈົ້າຂອງ, ບັດທີ່ເຈົ້າຂອງຮັ່ງເຈົ້າຂອງມີແລ້ວລືມໝູ່, ບໍ່ສົນບໍ່ວົນນຳໝູ່, ໝູ່ຕົກທຸກໄດ້ຍາກແລ້ວບໍ່ຊ່ອຍ, ອັນນັ້ນຄົນອະກະຕັນຍູ. ສະແດງວ່າພວກຄົນນັ້ນແມ່ນໂລໂກ້ແຫ່ງຄວາມບໍ່ດີ. ໂລໂກ້ແຫ່ງຄວາມດີຄືຕ້ອງຮູ້ບຸນຮູ້ຄຸນຂອງຄົນອື່ນ, ໂດຍສະເພາະແມ່ນພໍ່ແມ່ນະ. ບໍ່ແມ່ນຊິໄປເວົ້າຈັ່ງຊັ້ນວ່າຈັ່ງຊີ້, ພໍ່ແມ່ບໍ່ມີບຸນບໍ່ມີຄຸນ, ເພິ່ນໃຫ້ເຮົາເກີດມາເອງ, ເຮົາບໍ່ໄດ້ຂໍຮ້ອງເພິ່ນ ຈັ່ງຊີ້ນະ. ອັນນັ້ນເຂົ້າຂ່າຍມິດສາທິດຖິ, ຄວາມເຫັນອັນຜິດ, ບໍ່ເຊື່ອໃນບຸນໃນບາບ, ບໍ່ເຊື່ອໃນບຸນຄຸນຂອງພໍ່ຂອງແມ່ນະ. ອັນນັ້ນເປັນສັນຍະລັກຂອງຄົນຊົ່ວ. ເມື່ອເປັນຈັ່ງຊັ້ນ, ເຮົາຢ່າເຂົ້າໃກ້ຄົນແບບນັ້ນ, ແຕ່ເຮົາຈົ່ງເຂົ້າໃກ້ບຸກຄົນທີ່ປະພຶດປະຕິບັດຕົນຕໍ່ພໍ່ຕໍ່ແມ່. ພໍ່ອອກ ຢາກຮູ້ວ່າແມ່ອອກດີຈັ່ງໃດ, ເບິ່ງການປະຕິບັດຂອງເຂົາກັບພໍ່ກັບແມ່ເຂົາ, ກັບພີ່ກັບນ້ອງເຂົາວ່າເຂົາເຮັດດີບໍ່. ຖ້າເຂົາປະຕິບັດກັບພໍ່ກັບແມ່ພີ່ນ້ອງບໍ່ດີ, ສະແດງວ່າເຂົາເຮັດກັບເຮົາພຽງແຕ່ຄວາມຫຼົງທີ່ເຂົາຮັກໃນພໍ່ອອກຊື່ໆ, ທີ່ເຂົາຮັກໃນຜົວຊື່ໆ. ມື້ໜຶ່ງເຂົາບໍ່ຮັກ, ເຂົາກໍຊິເຮັດຄືກັນ. ເພາະຫຍັງ? ແມ່ນແຕ່ພໍ່ແຕ່ແມ່ເຂົາຍັງໝົດຮັກໄດ້ລະ ນັບພາສາຫຍັງເຮົາ ຄົນລະທີບກັນ ຫາກໍມາພໍ້ກັນ. ແມ່ອອກຄືກັນ, ຢາກຮູ້ວ່າພໍ່ອອກດີກໍຕ້ອງເບິ່ງໂຕນີ້ ວ່າເຂົາ ວ່າລາວປະພຶດປະຕິບັດກັບພໍ່ກັບແມ່ລາວດີບໍ່ ຫຼືວ່າພາແມ່ອອກນີ້ໄປທ່ຽວຮານີມູນຢູ່ຝຣັ່ງເສດ ຢູ່ສະວິດເຊີແລນ, ແຕ່ປະໃຫ້ພໍ່ໃຫ້ແມ່ຢູ່ເຮືອນກະຕ໊ອບຢູ່, ນັ່ງກິນເຂົ້າຈ້ຳປາແດກແປະໆຢູ່, ອັນນັ້ນບໍ່ດີລະ ຜົວເຮົາຜູ້ນັ້ນນະ. ຮີບໜີ, ປະໄດ້ລະຮີບປະ, ຖ້າມັນບໍ່ປ່ຽນຫັ້ນນະ. ແລ້ວຈັ່ງຊັ້ນໃດ, ເພາະຈັ່ງຊັ້ນລະມື້ໃດມື້ໜຶ່ງມັນກໍຊິຖິ້ມເຮົາຄືກັນ. ຂະໜາດພໍ່ກັບແມ່ເຂົາຍັງຖິ້ມໄດ້ແມ່ນບໍ່? ນັບພາສາຫຍັງຕົວເຮົາ, ຫາກໍມາພໍ້ກັນ ແຕ່ງດອງ ເສຍເງິນໃຫ້ເຮົາອີກ ເພາະວ່າມັນຊິມາອ້າງອີກ ກູແຕ່ງມຶງນີ້ ຂໍອະໄພ ບໍ່ໄດ້ເວົ້າຄຳຫຍາບເດ້ນີ້ ກູແຕ່ງມຶງນີ້ ກູເສຍເງິນເດ້ນີ້ນະ, ມຶງຍັງຊິມາໃຫ້ກູຮັບໃຊ້ມຶງຢູ່ບໍ່? ສົ້ງກູກໍໃຊ້ຊັກໃຫ້ ຊິວ່າ ຈັກໜ້ອຍຊິດ່າຈັ່ງຊັ້ນ. ແຕ່ຖ້າມື້ໃດລາວປະພຶດປະຕິບັດກັບພໍ່ກັບແມ່ດີ, ຜູ້ນັ້ນຮັກສາໄວ້. ຂີ້ລ້າຍໄທເປກໍຢ່າ ໄດ້ເອົາກັນລະເດ້ ຮັກກັນລະເດ້, ໃຫ້ຮັກສາໄວ້ໃຫ້ດີ. ຖ້າເຂົາຕັ້ງໝັ້ນຢູ່ຈັ່ງຊັ້ນ, ແນ່ນອນວ່າບຸກຄົນນັ້ນຕ້ອງມີສິນຫ້າແນ່ນອນ, ຖ້າປະພຶດປະຕິບັດກັບພໍ່ກັບແມ່ດີ. ຖ້າປະພຶດປະຕິບັດກັບພໍ່ກັບແມ່ບໍ່ດີ, ກໍສະແດງວ່າຜິດຈາກສິນຫ້າແນ່ນອນ. ເອົາສິນຫ້າມາວັດໂລດ, ມັນຜິດແນ່ນອນ, ມີຂໍ້ຜິດແນ່ນອນ, ຖ້າແມ່ນເຮັດບໍ່ດີຈັ່ງຊັ້ນນະ.